ນີ້ເນາະ ກໍຈະຣີວິວທາງເມືອທ່າແຂກ ຕັ້ງແຕ່ບ້ານຜາໂຄ້ງນີ້ແຫຼະ ບ້ານຜາໂຄ້ງ. ເຊິ່ງທາງປັດຈຸບັນນີ້ ທາງເມືອທ່າແຂກຈາກບ້ານຜາໂຄ້ງ ຫຼືວ່າຈາກເມືອງໄຊບົວທອງໄປທ່າແຂກ ກໍຈະເປັນດິນແດງໜ້ອຍໜຶ່ງ ແລ້ວຂີ່ໄປທາງໜ້າພຸ້ນປະມານ 10 ປາຍຫຼັກ ກໍຈະເປັນ 10 ຫຼືວ່າ 20 ຫຼັກ ກໍຈະເປັນທາງປູຢາງແລ້ວ. ເຊິ່ງຈະສັງເກດເຫັນທາງເບື້ອງຂວາ ແລະ ເບື້ອງຊ້າຍນີ້ເປັນທົ່ງນາເປັນສ່ວນຫຼາຍ, ເຮືອນຄົນບໍ່ຄ່ອຍຈະມີ ເພາະວ່າຍັງເປັນເຂດນອກຂອງບ້ານຢູ່ ຍັງບໍ່ແມ່ນໃນບ້ານ. ຜູ້ໃດຂີ່ລົດກາຍໄປກາຍມາແຖວນີ້ກໍຄົງຈະຄຸ້ນຫູຄຸ້ນຕາກັນດີເນາະ, ແຕ່ສຳລັບຜູ້ໃດທີ່ຍັງບໍ່ທັນເຄີຍມາ ຫຼືວ່າຜູ້ໃດມາຍັງບໍ່ທັນຮອດ ຢາກມາ ຢາກເຫັນ ແຕ່ບໍ່ຢາກມາ ກໍສາມາດເບິ່ງຜ່ານວິດີໂອນີ້ໄດ້. ເຊິ່ງຕອນນີ້ກໍປະມານເກືອບ 12 ໂມງແລ້ວເນາະ, ລົມຄ່ອນຂ້າງຈະແຮງພໍສົມຄວນ. ອັນນີ້ກໍຈະເປັນອີກບ້ານບ້ານໜຶ່ງ ຂ້ອຍກໍລືມຊື່ບ້ານແລ້ວ ຈັກບ້ານອັນໃດໂຕນີ້. ເຫັນປ້າຍບ້ານແລ້ວ ບ້ານອັນນາກະທາງທົ່ງ ປະມານນັ້ນ ນາກະທາງທົ່ງ. ຕອນນີ້ປະມານ 10 ໂມງ 45 ດຽວລອງເບິ່ງວ່າຈະໄປຮອດທ່າແຂກໃຊ້ເວລາຈັກຊົ່ວໂມງ. ທາງແຖວນີ້ຍັງເປັນທາງດິນແດງຢູ່ເນາະ, ຍັງບໍ່ທັນເປັນທາງປູຢາງເທື່ອ. ນີ້ກໍຍັງບໍ່ຮູ້ວ່າເຂົາເຈົ້າຈະປູຢາງມື້ໃດ. ພຸ້ນແຫຼະ ໜ້າຈະມີໂຄງການອັນໃດໜຶ່ງເຂົ້າມາແຖວນີ້ ກໍໜ້າຈະປູຢາງແລ້ວ. ແຕ່ຕອນນີ້ ປັດຈຸບັນນີ້ຍັງເປັນທາງດິນແດງຢູ່. ທາງດິນແດງປັດຈຸບັນນີ້ກໍດີກວ່າເກົ່າຫຼາຍແລ້ວເນາະ, ເພາະວ່າມັນພຽງພໍສົມຄວນແລ້ວ. ເຊິ່ງລົດກໍສາມາດແລ່ນໄປແລ່ນມາໄດ້ສະດວກພໍສົມຄວນ, ຕ່າງແຕ່ວ່າຍັງເປັນດິນແດງຢູ່, ຂຸມ ຫຼື ອັນໃດກໍຍັງພໍມີຢູ່ໜ້ອຍໜຶ່ງ, ບໍ່ມີຂຸມໃຫຍ່ຄືເມື່ອກ່ອນ. ຖ້າເປັນເມື່ອກ່ອນນີ້ ລົດໃຫຍ່ ລົດອັນໃດເຂົາເຈົ້າທຽວທາງນີ້ ຂຸມບັກໃຫຍ່ໆເນາະ, ຂີ່ລົດໄປກໍຫຼີກຂຸມເພື່ອແຮງ. ແຕ່ຕອນນີ້ລົດແລ່ນໄດ້ສະດວກສະບາຍແລ້ວ, ແລ່ນໄວກວ່າໄດ້.ກໍອີກຢ່າງໜຶ່ງເນາະ ປະຊາຊົນຢູ່ແຖວນີ້ນີ້ ເຂົາເຈົ້າຂີ່ລົດໄປທ່າແຂກກໍອາໄສລົດສອງແຖວ, ເຊິ່ງຄ່າລົດສອງແຖວນີ້ ເທົ່າທີ່ໄດ້ສອບຖາມມາ ລາຄາປະມານ 70,000 ກີບ ຈາກເມືອງໄຊບົວທອງໄປຫາທ່າແຂກ, ໄປຫາຂີ່ລົດຢູ່ແຖວທ່າແຂກ. ອາດຈະເປັນລາຄາເກົ່າ ຫຼືວ່າລາຄາໃໝ່ເທົ່າໃດບໍ່ຮູ້, ເພາະວ່າຊ່ວງນີ້ກໍເປັນຊ່ວງທີ່ນ້ຳມັນກໍຄ່ອນຂ້າງແພງກວ່າເກົ່າ. ຖ້າເປັນຫຼາຍໆປີກ່ອນກໍລາຄາກໍປະມານ 50,000 ກີບ, ແຕ່ມັນກໍຂຶ້ນມາ 70 ແລ້ວ. ແຕ່ຖ້າຜູ້ໃດຂີ່ລົດຊ່ວງນີ້ນີ້ ລາຄາເກີນ 70 ກໍແລ້ວແຕ່ວ່າລົດ ກໍແລ້ວແຕ່ລາຄານ້ຳມັນເນາະ, ລາຄານ້ຳມັນອາດຈະຂຶ້ນໆລົງໆ ເຂົາເຈົ້າກໍຈະເກັບຕາມນັ້ນ. ຖ້າບໍ່ເຮັດຈັ່ງຊັ້ນກໍອາດຈະບໍ່ໄດ້ກຳໄລ. ໄທບ້ານແຖວນີ້ນີ້ທົ່ງນາຫຼາຍເນາະ, ສ່ວນຫຼາຍກໍມີແຕ່ໄຮ່ແຕ່ນາເລີຍ. ອັນນີ້ຄືຂົວເນາະ ຖ້າຜູ້ໃດຂີ່ລົດກາຍໄປກາຍມາກໍລະມັດລະວັງພໍສົມຄວນເນາະ. ຂົວໂຕນີ້ນີ້ ຖ້າຂີ່ໄວຫຼາຍກໍອັນຕະລາຍໄດ໋ເນາະ. ເຊິ່ງຢູ່ແຖວໃກ້ໆນີ້ ເຮົາຈະຜ່ານຢູ່ສອງຂົວ ກໍຄືຂົວທີ່ເຮົາຜ່ານມາກີ້ນີ້ ກັບຂົວຢູ່ທາງໜ້າທາງດ້ານນັ້ນ. ແຕ່ທາງໜ້າດ້ານນັ້ນນີ້ຍັງແປງບໍ່ທັນແລ້ວເນາະ ມັນໜ້າຈະຫັກຊ່ວງຍາມຝົນແລ້ວນີ້ເນາະ. ເຊິ່ງກໍຕ້ອງໄດ້ໃຊ້ທາງບ່ຽງ ຫຼືວ່າທາງແຍກຢູ່ບ່ອນນີ້. ນັ້ນເນາະ ຂົວທາງຊ້າຍມືນັ້ນມັນຫັກແລ້ວ ເຈົ້າກໍເລີຍໃຊ້ທາງນີ້ທ່ຽວປັດຈຸບັນນີ້. ແຕ່ກໍບໍ່ເຖິງວ່າບໍ່ເປັນບັນຫາເນາະ ເພາະວ່າທາງມັນກໍຍັງເປັນຊ່ວງລະດູແລ້ງຢູ່ ເປັນຍາມທີ່ບໍ່ແມ່ນຍາມຝົນ ນ້ຳບໍ່ຖ້ວມ ຍັງໄປໄດ້ສະບາຍຢູ່. ດຽວຈະແຊງລົດໄຖຂ້າງໜ້ານີ້ເນາະ. ລົດໄຖນີ້ກໍແລ່ນໄວພໍສົມຄວນເນາະ. ກໍຖືວ່າທາງສະບາຍແລ້ວ ລົດໄຖແລ່ນຈົນລົດຈັກນຳບໍ່ທັນເນາະ. ອັນນີ້ກໍເລີ່ມແລ່ນລົດໄວຂຶ້ນແດ່ແລ້ວ ເພາະວ່າເຖິງຈະເປັນດິນແດງ ແຕ່ທາງມັນກໍຈະພຽງແດ່ ບໍ່ຄ່ອຍຈະມີຂຸມ. ຖ້າມີຂຸມຫຼາຍກໍຕ້ອງແລ່ນຊ້າ ບໍ່ຊັ້ນຫຼີກຂຸມບໍ່ທັນ ລົດຕົກຂຸມ. ເຮົາໃຊ້ເວລາ ຈາກໄລຍະທາງຕັ້ງແຕ່ແຖວບ້ານປາກໂຄ້ງມາ ຈາກໄປຫາທ່າແຂກເນາະ ໄລຍະທາງກໍປະມານ 70-80 ຫຼັກພຸ້ນແຫຼະ. ແຕ່ຖ້າຈະສົມທຽບກໍລັກສະນະຄ້າຍໆກັບບ້ານເກິນໄປຫາວຽງຈັນ ແຕ່ກໍອາດຈະໄກກວ່າວຽງຈັນໜ້ອຍໜຶ່ງ. ອີກຢ່າງໜຶ່ງກໍມັນຈະເປັນທາງແບບນີ້ ແລ່ນລົດກໍຕ້ອງໄດ້ແລ່ນຊ້າຢູ່ ແລ່ນໄວບໍ່ຄ່ອຍຈະໄດ້ ມັນຈະຊ້າຢູ່ບ່ອນນີ້ແດ່. ບ້ານທາງໜ້າກໍຈະເປັນບ້ານປ່າໜາມເນາະ. ປ່າໜາມນີ້ຖືວ່າເປັນບ້ານໃຫຍ່ບ້ານໜຶ່ງນັ້ນແຫຼະ ເພາະວ່າມີຫຼາຍຫຼັງຄາເຮືອນ ຖືວ່າເປັນບ້ານທີ່ຄ່ອນຂ້າງຈະຈະເລີນພໍສົມຄວນ. ມີຫ້າງຮ້ານ ມີຕະຫຼາດໃຫຍ່. ທາງໜ້າພຸ້ນກໍຈະເປັນສີ່ແຍກປ່າໜາມນະ. ຳລັບທາງເມືອທ່າແຂກນີ້ ເຮົາສາມາດໄປທາງແຍກທາງເບື້ອງຊ້າຍນີ້ກໍໄດ້ເຊັ່ນກັນ ມັນຈະເປັນທາງລັດ ແຕ່ເສັ້ນທາງກໍຈະເປັນທາງແບບນີ້ ແຕ່ອາດຈະຍາກກວ່ານີ້ໜ້ອຍໜຶ່ງ ຍາກຫຼາຍຫັ້ນແຫຼະ ມີຂຸມໃຫຍ່ຫຼາຍ ກໍເລີຍບໍ່ກ້າ ບໍ່ຢາກໄປທາງນັ້ນ ແຕ່ໄປທາງນີ້ມັນກໍຈະໄກແດ່ໜ້ອຍໜຶ່ງ ແຕ່ທາງປູຢາງກໍຈະຫຼາຍກວ່າທາງນັ້ນ ທາງເວົ້າງ່າຍຄືເປັນທາງໂຄ້ງ ອາດຈະໃຊ້ເວລາດົນພໍສົມຄວນ ຖ້າໄປທາງລັດກໍຈະໃຊ້ເວລາໜ້ອຍ ແຕ່ທາງກໍຈະຍາກແດ່ ຕ້ອງໄດ້ຂ້າມເຮືອ ຂ້າມແພ ແຕ່ທາງນີ້ຈະເປັນຂົວຂ້າມໄປເລີຍເນາະ ກໍຄ່ອນຂ້າງຈະສະບາຍພໍສົມຄວນແຫຼະ ເພາະວ່າທາງນີ້ເປັນທາງເກົ່າແລ້ວ ທາງນັ້ນເປັນທາງໃໝ່ ທາງໃໝ່ຫຼືທາງເກົ່າ ແຕ່ວ່າມັນບໍ່ມີຂົວຂ້າມຊື່ໆ ແຕ່ຖ້າຂ້າມຟາກນ້ຳໄປທາງລັດນັ້ນກໍຈະເປັນທາງປູຢາງຄືກັນ ແຕ່ຕັດສິນໃຈມາທາງໂຄ້ງນີ້ ເພາະວ່າມັນສະດວກກວ່າທາງນັ້ນພໍສົມຄວນແຫຼະ ໃຊ້ເວລາແດ່ກໍຢ່າມັນ. ເພາະວ່າອີກຢ່າງໜຶ່ງກໍທາງນີ້ມັນຈະງາມກວ່າທາງນັ້ນເນາະ ມັນທຳມະຊາດ ມີພູຜາ ດຽວຈະຖ່າຍໃຫ້ເບິ່ງ ພູຜາຫຼາຍທາງນີ້ ທິວທັດງາມພໍສົມຄວນເລີຍ ງາມຫຼາຍນະ ຍາມແລງນີ້ເຮົາເຫັນພູຜາລຽນກັນໄປຕາມທາງນີ້ ເຊິ່ງມານີ້ ມາໄດ້ເທົ່ານີ້ກໍ ເຮົາກໍສັງເກດເຫັນຜາຫຼາຍແລ້ວເນາະ ຜາທາງໜ້າ ແຕ່ຖ້າເຮົາຂີ່ໄປ ຕໍ່ໄປເລື້ອຍໆ ໃກ້ຈະຮອດທ່າແຂກນັ້ນ ຜາຈະຕິດໃກ້ໆເລີຍແຫຼະ. ເຖິງເຮົາຈະສັງເກດເຫັນຜາຢູ່ທາງໜ້າເຮົານັ້ນ. ປັດຈຸບັນນີ້ຜາບາງບ່ອນ ຜາຫຼາຍໜ່ວຍ ເຂົາເຈົ້າກໍເອົາມາເຮັດປູນຊີມັງ ມາເຮັດປູນ ມາເຮັດຊີມັງກັນແລ້ວ ເຂົາເຈົ້າຂຸດ ເຂົາເຈົ້າເຮັດ ຖະຫຼົ່ມມັນລົງມາເຮັດຊີມັງ. ເຊິ່ງທາງໜ້າພຸ້ນມັນຈະມີໂຮງງານຊີມັງ ໂຮງງານຊີມັງຄຳມ່ວນເນາະ. ເຂົາເຈົ້າກໍໄດ້ເຈາະຜານີ້ແຫຼະໄປເຮັດເປັນວັດຖຸດິບຂອງຊີມັງ. ເສັ້ນທາງຊ່ວງນີ້ກໍຍັງຈະເປັນດິນແດງຢູ່ເນາະ ໄປຂ້າງໜ້າພຸ້ນອີກຫຼາຍຫຼັກເຕີບນັ້ນແຫຼະ ກໍຈະເປັນທາງປູຢາງໄປແລ້ວ. ສ່ວນອັນນີ້ກໍຈະເປັນແຍກໄປອີກບ້ານໜຶ່ງເນາະ ແຕ່ຂ້ອຍບໍ່ເຄີຍໄປຈັກເທື່ອ. ໜ້າຈະເປັນທາງໄປບູລະພາຫຼືຈັ່ງໃດ ທາງນີ້ ທາງຫຼັງເບື້ອງຂວາມືເມື່ອກີ້ນີ້. ຄັບ ບໍ່ຮູ້ວ່າສຽງຈະໄດ້ຍິນຫຼືບໍ່ເນາະ ເພາະວ່າໃສ່ຜ້າປິດປາກແດ່ ສຽງລົມແດ່ ກໍອາດຈະມີສຽງ ກໍອາດຈະຄ່ອຍແດ່ ຟັງບໍ່ຊັດເຈນປານໃດ. ບໍ່ກ້າແລ່ນໄວຄືເຂົາເຈົ້າເນາະ ເຂົາເຈົ້າແລ່ນໄວເຮັດແຕ່ຂີ້ຝຸ່ນ. ອັນນີ້ບໍ່ກ້າແລ່ນໄວ ເພາະວ່າເຮົາຍັງບໍ່ທັນໄດ້ຄຸ້ນຊິນກັບທາງ ທາງມັນເປັນຂຸມເປັນຫຼຸມນີ້ ເຮົາບໍ່ເຄີຍແລ່ນ. ກໍຖືວ່າຂັບລົດປະມານນີ້ກໍບໍ່ໄດ້ຂັບໄວປານໃດເນາະ ຂັບຊ້າຢູ່ເນາະ ມີຂຸມເນາະ ຖ້າແລ່ນໄວກວ່ານີ້ກໍຢ້ານເນາະ. ຂຸມແຖວນີ້ກໍເລີ່ມໃຫຍ່ຂຶ້ນແລ້ວ. າຈຳເປັນຕ້ອງໄດ້ຄ່ອຍໆແລ່ນໄປສາກ່ອນ. ອັນນີ້ບ້ານຄົນນີ້ຕິດກັບຜາເລີຍເນາະ. ຜານີ້ຍາມບຸນຍາມອັນໃດ ເຂົາເຈົ້າຈະມາຈັດເຕັນ ຕັ້ງເຕັນຢູ່ແຖວນີ້ ມາເຮັດບຸນເຮັດອັນໃດຢູ່ນີ້ ເຢັນຢູ່ນີ້. ແຕ່ຊ່ວງນີ້ນີ້ຍັງບໍ່ທັນມີບຸນໃດມາເຮັດ. ບ້ານນີ້ ເຮືອນເຂົາເຈົ້າກໍຕິດກັບຜາເລີຍ. ຍາມແລງມາເຢັນຈົນໜາວພຸ້ນແຫຼະ. ຍາມຮ້ອນກໍບໍ່ເຢັນເນາະ ຍາມຮ້ອນກໍບໍ່ໜາວ ຍາມຮ້ອນກໍບໍ່ຮ້ອນດອກ. ເພາະມັນມີຜານີ້ ຮ້ອນກໍຍ່າງເຂົ້າໄປຜາເຢັນເນາະ. ເຄີຍເຂົ້າໄປເບິ່ງແລ້ວ ຢູ່ນີ້ເຢັນອີ່ຫຼີ. ແດດຮ້ອນນີ້ຍ່າງເຂົ້າໄປນີ້ປານຢູ່ຫ້ອງແອພຸ້ນແຫຼະ. ແຕ່ວ່າຍາມແລງນີ້ໜາວຈັບໃຈເລີຍ ຍາມແລງນີ້. ແຖວນີ້ເນາະ ທາງແບບນີ້ຈຶ່ງບໍ່ຢາກຈະຂີ່ໄວປານໃດ. ຖ້າຂີ່ໄວມານີ້ທາງກໍມັນຄ່ອນຂ້າງຈະເປັນທາງແບບຄື້ນ ລູກຄື້ນ. ອັນນີ້ໜ້າຈະເປັນທາງທີ່ເຂົາເຈົ້າດຸດໄມ້ໄດ້ແລ້ວນີ້ ຈະພຽງພໍສົມຄວນແລ້ວ. ໜ້າຈະດຸດປີນີ້ມັ້ງ ໜ້າຈະເປັນທາງທີ່ດຸດປີນີ້ນີ້ແຫຼະ. ຂຸກຄັກແດ່ເນາະ. ອັນນັ້ນກໍຂີ່ຊ້າໆໄປ. ອັນນີ້ທາງຊ້າຍມືກໍຈະເປັນລັກສະນະຄ້າຍໆກັບ ເປັນ ເວົ້າງ່າຍໆ ເປັນໂຮງຮຽນນັ້ນແຫຼະ ໂຮງຮຽນບ້ານ ດຽວອ່ານຊື່ບ້ານກ່ອນ. ອ່ານບໍ່ທັນຊ້ຳເນາະ ອ່ານຊື່ໂຮງຮຽນບໍ່ທັນ. ໂຕໜັງສືຂີ້ຝຸ່ນບັງໄດ້ລະ ອ່ານບໍ່ທັນ. ໜ້າຈະເປັນບ້ານຜາກິ່ວເນາະ. ໂຮງຮຽນທີ່ເຫັນຢູ່ຊ້າຍມືໜ້າຈະເປັນໂຮງຮຽນບ້ານຜາກິ່ວ ໂຮງຮຽນປະຖົມສົມບູນບ້ານຜາກິ່ວ. ຖືວ່າໃຫຍ່ພໍສົມຄວນເນາະ ໃຫຍ່ແຮງ. ໂຮງຮຽນນັ້ນໜ້າຈະຫຼາຍບ້ານຢູ່ແຖວນີ້ແຫຼະ ໂຮມກັນແລ້ວກໍໄປຮຽນບ່ອນດຽວນັ້ນ ມັນກໍເລີຍເປັນໂຮງຮຽນທີ່ໃຫຍ່ອີກໂຮງຮຽນໜຶ່ງ ເປັນໂຮງຮຽນປະຖົມທີ່ໃຫຍ່ພໍສົມຄວນ. ໂຕນີ້ບ້ານກະວະເນາະ ບໍ່ແນ່ໃຈວ່າໂຮງຮຽນບ້ານກະວະ ຫຼື ໂຮງຮຽນຜາກິ່ວແລ້ວມັນ ແຕ່ກໍສອງບ້ານນັ້ນແຫຼະ. ແລະ ທາງໜ້າກໍຈະເປັນຂົວຂ້າມແລ້ວເນາະ ເຊິ່ງເຮົາໄດ້ຂ້າມຂົວມາ ຖ້າຈະນັບແລ້ວຂົວນ້ອຍນີ້ກໍຈະເປັນຂົວທີສາມແລ້ວນີ້. ສ່ວນຫຼາຍກໍຈະເປັນຫ້ວຍ ເປັນຮ່ອງ ຂົວໃຫຍ່ ເຊິ່ງຂົວໃຫຍ່ທີ່ເຮົາຈະຂ້າມແທ້ໆ ກໍຄືຂົວນ້ຳເຊບັ້ງໄຟ ຢູ່ທາງໜ້າພຸ້ນເນາະ ເຮົາຍັງຊິໄດ້ຂ້າມຂົວນ້ຳເຊບັ້ງໄຟ. ຂີ້ຝຸ່ນກັນຫຼາຍເນາະທາງນີ້ເນາະ. ຖ້າຜູ້ໃດກາຍໄປກາຍມາທາງນີ້ກໍປົກປິດ ຕົວເອງໃຫ້ດີຫັ້ນແຫຼະ ບໍ່ຊັ້ນຂີ້ຝຸ່ນເຕັມຫົວກ່ອນຊິໄດ້ໄປຮອດປາຍທາງ. ແນະນຳເລີຍເນາະ ຜູ້ໃດທີ່ຂີ່ໄປຂີ່ມາທາງນີ້ເລີຍ ຖ້າຜູ້ໃດບໍ່ເຄີຍມາຈັກເທື່ອ ຫາຜ້າປິດປາກມາໄວ້ດີໆ ຂີ່ລົດ. ຖ້າຕອນນີ້ນີ້ຖືວ່າຍັງດີນີ້ ລົດບໍ່ທ່ຽວຫຼາຍ ຖ້າລົດທ່ຽວຫຼາຍນີ້ແນມບໍ່ເຫັນວ່າທາງພຸ້ນແຫຼະ ຂີ້ຝຸ່ນຫຼາຍ. ເສື້ອຂາວນີ້ຈົນແດງພຸ້ນລະ. ອັນນີ້ກໍເລີຍໄດ້ນຸ່ງເສື້ອດຳມາເນາະ. ເສື້ອດຳນີ້ຄ່ອນຂ້າງຈະອອກເປັນສີດຳປົນເທົາແລ້ວ ມີແຕ່ຂີ້ຝຸ່ນຂີ້ດິນ. ລຸງ ມີລົດຂ້າງໜ້າໄດ້ຈູງ ບໍ່ແນ່ໃຈວ່ານ້ຳມັນໝົດ ຫຼືວ່າຕີລົດຮົ່ວເນາະ ໜ້າຈະນ້ຳມັນໝົດຫັ້ນແຫຼະ. ປ້ຳນ້ຳມັນບໍ່ຄ່ອຍມີປານໃດເນາະ ທາງນີ້ເນາະ ຖ້າຈະໄປໆມາໆກໍເຕີມເຕັມຊະກ່ອນເນາະ. ເຫັນປ້ຳໃດກໍຕ້ອງແວ່ໄປຊະກ່ອນ. ອ້າວ ມາເຈີຂົວອີກລະ. ອັນນີ້ຂົວ ເປັນຂົວນ້ຳຫ້ວຍເນາະ ຂົວກໍບໍ່ໃຫຍ່. ຖ້າລົດໜັກກໍຈະຕ້ອງໄດ້ແວ່ທາງນັ້ນ. ທາງເລີ່ມຂຸຂະແລ້ວເນາະ. ອັນນີ້ບ້ານນີ້ ອັນນີ້ທາງເຂົ້າບ້ານນາຈານເນາະ ຢູ່ຂວາມືເຮົານີ້ ກາຍມາເມື່ອກີ້ນີ້. ອັນນີ້ກໍບໍ່ຄ່ອຍຈະຄຸ້ນເສັ້ນທາງປານໃດເນາະ ຮູ້ຊື່ບ້ານ ໄດ້ອ່ານຕາມປ້າຍເຂົາເຈົ້າ ບາງບ້ານກໍອ່ານບໍ່ທັນ. ເອົາ ສູ ເອົາ ເອົາ ແວ່ຂອງຊາວບ້ານ. ອັນນີ້ກໍເປັນອີກບ້ານໜຶ່ງ ບ້ານຜາແຄນເນາະ ທາງເຂົ້າບ້ານຜາແຄນຢູ່ຂວາມື. ອັນນີ້ເຂົາເຈົ້າຢືນຢູ່ແຖວທາງ ປາກທາງ ໜ້າຈະລໍຖ້າເຂົ້າໄປທ່າແຂກນັ້ນແຫຼະ ລໍຖ້າລົດສອງແຖວເຂົ້າທ່າແຂກ. ອັນນີ້ກໍຈະເຂົ້າເປັນເມືອງມະຫາໄຊໄປແລ້ວເນາະ ເຊິ່ງເຮົາໄດ້ມາຈາກເມືອງໄຊບົວທອງ ຜ່ານເຂົ້າມາເມືອງມະຫາໄຊ. ຂີ່ໄວຫຼາຍບໍ່ໄດ້ເນາະທ່ານຜູ້ຊົມເນາະ. ບໍ່ລຶ້ງເສັ້ນທາງເດ້ ບໍ່ຮູ້ວ່າທາງເປັນຂຸມເປັນຫຼຸມບ່ອນໃດ ມັນໃຫຍ່. ຖ້າເປັນເຂົາເຈົ້າຜູ້ຄຸ້ນເສັ້ນທາງ ເຂົາເຈົ້າບິດໄປໄວເນາະ ໄປທ່າແຂກບຸດດຽວກໍຮອດ. ອັນນີ້ກໍຈະຂີ່ຊ້າເດີ້. ຂັບຂີ່ຊ້າປອດໄພ ໂອເຄເນາະ ຂີ່ໄວນະຢ້ານ. ຖ້າໄປຮອດທາງສະດວກສະບາຍກໍອາດຈະເລັ່ງໄວກວ່ານີ້ໜ້ອຍໜຶ່ງ. ແຕ່ຖືວ່າຂີ່ສ່ຳນີ້ກໍບໍ່ຖືວ່າຊ້າເທົ່າໃດເນາະ ກໍໄວຢູ່. ດຽວຈະໄດ້ແຊງລົດຂ້າງໜ້ານີ້ໄປເນາະ. ຕອນນີ້ເຮົາຍັງບໍ່ທັນຮອດທາງດິນແດງເທື່ອເນາະ ຍັງບໍ່ຮອດທາງຢາງເທື່ອຊັ້ນດອກ ຍັງເປັນທາງດິນແດງຢູ່. ເຊິ່ງຈະຕ້ອງໄດ້ຂີ່ໄປໄກພໍສົມຄວນນັ້ນແຫຼະ ກວ່າຈະຮອດທາງປູຢາງ. ອ້າວ ຂໍແຊງເດີ. ທາງບໍ່ຄ່ອຍຈະມີຂຸມປານໃດເນາະ ແຕ່ກໍຍັງເປັນທາງດິນແດງຢູ່ນັ້ນແຫຼະ. ໜ້າຈະຍັງອີກຫຼາຍປີຢູ່ ເຂົາເຈົ້າຈຶ່ງຈະເຮັດເປັນທາງປູຢາງ. ແວ່ນລົດກະຕົກນະທ່ານຜູ້ຊົມເນາະ ຕ້ອງໄດ້ປັບຕະຫຼອດນະ ຕ້ອງໃຫ້ເຫັນທາງຫຼັງນຳ. ເພາະວ່າລົດໃຫຍ່ມາແຊງ ເຮົາຈະໄດ້ຫຼີກທັນ. ອັນນີ້ໜ້າຈະເປັນເນີນຂຶ້ນຂົວແລ້ວນີ້. ອັນນີ້ຈະເປັນຂົວນ້ຳ ບໍ່ແນ່ໃຈວ່ານ້ຳອັນໃດເນາະ ດຽວໄປອ່ານເບິ່ງຊື່ປ້າຍມັນນັ້ນແຫຼະ. ຍັງບໍ່ເຫັນຊື່ຂົວຊ້ຳເນາະ. ລະວັງເນາະ ນີ້ເປັນຫຼຸມຂຸມຫຼາຍພໍສົມຄວນເລີຍ ດຽວຈະແລ່ນໄປກ່ອນ. ເຂົ້າໄປກັນເດີ. ບໍ່ເຫັນຊື່ປ້າຍຂົວຊ້ຳເນາະ. ໜ້າຈະເປັນຂົວອຸລາ ໜ້າຈະເປັນຂົວອຸລານັ້ນແຫຼະເນາະ ຖ້າຈື່ບໍ່ຜິດ ຂົວນ້ຳອຸລາ. ແຖວນີ້ເຂົາເຈົ້າຈົກດິນໄປຫຼາຍພໍສົມຄວນເນາະ ໄປຖົມທາງອະ. ກາຍຂົວນ້ຳອຸລາ ກາຍຂົວນີ້ໄປໜ້ອຍໜຶ່ງກໍຈະເລີ່ມເຂົ້າໃນເມືອງຂອງມະຫາໄຊແລ້ວເນາະ ເລີ່ມເຂົ້າໄປຫາເມືອງ ທາງກໍເລີ່ມປູຢາງແລ້ວ. ອັນນີ້ກໍຕ້ອງໄດ້ຄອຍເບິ່ງກ້ອງເນາະທ່ານຜູ້ຊົມເນາະ ຢ້ານໄຟມັນຫຼຸດເນາະ ເພາະວ່າບໍ່ຮູ້ວ່າແບັດມັນຈະຢູ່ດົນປານໃດ. ອັນນີ້ຂີ່ໄດ້ກໍມາກໍເກືອບເຄິ່ງຊົ່ວໂມງ ຫຼືວ່າຊົ່ວໂມງໜຶ່ງແລ້ວເດ້. ຄາດວ່າກວ່າຈະໄປຮອດພຸ້ນກໍປະມານ 1 ຫຼື 2 ໂມງພຸ້ນແຫຼະເນາະ ໃຊ້ເວລາຫຼາຍພໍສົມຄວນເລີຍ. ເລີ່ມຍາກແລ້ວທ່ານຜູ້ຊົມເນາະ. ອັນນີ້ກໍຈະເປັນຂົວນ້ອຍອີກຂົວໜຶ່ງເນາະ, ຖ້າຂ້າມຂົວນີ້ໄປກໍຈະເປັນທາງດິນແດງແລ້ວເນາະທ່ານຜູ້ຊົມເນາະ. ບໍ່ແມ່ນທາງດິນແດງ ທາງປູຢາງແລ້ວເນາະ. ອັນນີ້ເປັນຂົວແຖວບ້ານນີ້ແຫຼະເນາະ, ເພາະທາງນີ້ກໍຈະເປັນທາງເຂົ້າຂອງບ້ານມະຫາໄຊແທ້ໆແລ້ວ. ເຊິ່ງຕໍ່ໜ້າໄປນັ້ນຈະເປັນບ້ານ ເອີ້ນວ່າມະຫາໄຊໂພວາບໍ? ໜ້າຈະເປັນບ້ານໂພວານີ້ແຫຼະ. ທາງກໍເລີ່ມສະບາຍແລ້ວເນາະທ່ານຜູ້ຊົມເນາະ. ກໍຂີ່ມາໄກພໍສົມຄວນເນາະ ກໍຈະເຖິງທາງນີ້. ເລີ່ມແລ່ນລົດໄວແລ້ວ ບໍ່ຮູ້ວ່າຈະຍັງໄດ້ຍິນສຽງຢູ່ຫຼືບໍ່ເນາະ. ເຊິ່ງຢູ່ຂວາມືທີ່ເຫັນນັ້ນກໍຄືຈະເປັນໂຮງງານຊີມັງເນາະ, ໂຮງງານຊີມັງຄຳມ່ວນ. ອັນນີ້ສົງໄສທາງທ່ຽວຫຼາຍ ປູຢາງໄວ້ຈົນເປັນພູຫີນເນາະ, ເພາະວ່າແຖວນີ້ເຂົາເຈົ້າຂົນຫີນຈາກຜານັ້ນແຫຼະ, ຜາຢູ່ຂວາມືນີ້ ເຂົາເຈົ້າລະເບີດຜາມາເຮັດເປັນຊີມັງ. ຊາວບ້ານແຖວນີ້ກໍສ່ວນຫຼາຍກໍເຂົ້າເຮັດວຽກຢູ່ນີ້. ພວກໄວລຸ້ນ ພວກທີ່ບໍ່ໄດ້ໄປເຮັດວຽກໃສ ກໍຈະເຮັດຢູ່ແຖວນີ້ ເຮັດຢູ່ບໍລິສັດນີ້ຫຼາຍພໍສົມຄວນ. ເຊິ່ງລະມັດລະວັງພໍສົມຄວນເນາະ ເພາະວ່າທາງໜ້າບໍລິສັດ ຫຼືວ່າທາງຢູ່ທາງນີ້ນີ້ ເປັນທາງຂຸຂະຢູ່ເນາະ. ເຖິງຈະເປັນທາງຢາງກໍ ມັນກໍເປ່ເພມາຫຼາຍແລ້ວ. ເຂົາເຈົ້າຍັງບໍ່ທັນໄດ້ສ້ອມແປງຄືນເທື່ອ ຍັງໃຊ້ເປັນທາງນີ້ທ່ຽວຢູ່. ເຊິ່ງຜູ້ໃດຂີ່ລົດມາຜ່ານທາງນີ້ນີ້ ຖ້າເປັນລົດນ້ອຍລົດຈັກນີ້ ຄວນຂີ່ຊ້າໆເດີເນາະ ເພາະຂຸມກໍຫຼາຍພໍສົມຄວນແລ້ວ. ນີ້ເນາະ ຂີ່ຊ້າແລ້ວເນາະທ່ານຜູ້ຊົມ. ທາງກໍເລີ່ມສະດວກສະບາຍຂຶ້ນແດ່ແລ້ວເນາະ ແຕ່ກໍບໍ່ຕ້ອງໄວ້ໃຈເນາະທ່ານຜູ້ຊົມເນາະ ຍັງມີຂຸມຢູ່. ເຊິ່ງຕໍ່ໜ້າໄປນີ້ກໍຈະເປັນຂົວຂ້າມນ້ຳເຊເນາະ ເອີ້ນວ່າເຊບັ້ງໄຟ. ອັນນີ້ເປັນຂົວ ແຕ່ຖ້າໄປທາງຂວາມືນີ້ກໍຈະເປັນບ້ານໂພວາເນາະ. ອັນນີ້ກໍຈະເປັນຂົວນ້ຳເຊບັ້ງໄຟ ເຊິ່ງຢູ່ຊ້າຍແລະຂວາມືທາງນັ້ນກໍຈະເປັນມີຫີນຫຼາຍເນາະ ຖ້າຍາມນ້ຳແຫ້ງນີ້. ແຕ່ບໍ່ແນ່ໃຈວ່ານ້ຳມັນຍັງຊິແຫ້ງຢູ່ບໍ່ ເພາະວ່າເຂົາເຈົ້າເຮັດເທີນຕັນຢູ່ທາງເທິງພຸ້ນນະ ເປັນເທີນສອງເນາະ. ຂ້າມມາຟາກນີ້ກໍຈະເປັນບ້ານມະຫາໄຊແລ້ວເນາະທ່ານຜູ້ຊົມ. ຖ້າຜູ້ໃດບໍ່ເຄີຍມານີ້ເນາະ ບ້ານມະຫາໄຊ ຊື່ປ້າຍບ້ານ. ດຽວເຮົາຕ້ອງໄດ້ຂີ່ ຂີ່ຜ່ານບ້ານນີ້ໄປ ຍັງບໍ່ຮອດທ່າແຂກເທື່ອເນາະທ່ານຜູ້ຊົມເນາະ ຍັງອີກໄກ. ອັນນີ້ຂີ່ມາໄດ້ເກືອບເຄິ່ງ ບໍ່ເກືອບເຄິ່ງທາງ ຍັງບໍ່ເຄິ່ງທາງຊ້ຳເນາະ ຕ້ອງໄດ້ຂີ່ລົດໄປອີກ. ກໍລະມັດລະວັງທາງນີ້ພໍສົມຄວນເນາະທ່ານຜູ້ຊົມເນາະ ເຖິງຈະເປັນທາງປູຢາງນີ້ ເນື່ອງຈາກວ່າລົດໃຫຍ່ເຂົາເຈົ້າທ່ຽວນີ້ ລົດໃຫຍ່ທ່ຽວຫຼາຍ ທາງກໍເປັນຂຸມເປັນຫຼຸມໄປທຳນອງນີ້ແຫຼະ. ຂັບຂີ່ແຖວນີ້ກໍຕ້ອງລະມັດລະວັງ ກໍບໍ່ໄວ້ວາງໃຈຈະບິດ ຫຼື ຂີ່ໄວໄປຕາມທາງນີ້ໄດ້ເທື່ອ. ບໍ່ຮູ້ວ່າຂຸມໃຫຍ່ຂຸມນ້ອຍຈະລໍຖ້າເຮົາຢູ່ບ່ອນໃດ. ນັ້ນແຫຼະເນາະ ລົດ ດຽວປ່ອຍໃຫ້ລົດໃຫຍ່ຄັນນີ້ໄປອີກຈັກໜ້ອຍກ່ອນເນາະ ບໍ່ກ້າແຊງເທື່ອ. ດຽວຂໍແຊງກ່ອນເນາະ. ອັນນີ້ກໍຈະເປັນລົດພວກຂົນປູນເນາະ ຂົນປູນມາຈາກບໍລິສັດນັ້ນແຫຼະ. ເຊິ່ງຜູ້ໃດຢາກແຊງນີ້ກໍຕ້ອງລະມັດລະວັງເນາະ ແຊງມາແລ້ວຕົກຂຸມເນາະ ຂຸມຫຼາຍອີ່ຫຼີ. ທາງຊ້າຍມື ຂວາມືນີ້ກໍຈະເປັນແຍກເຂົ້າໄປບ້ານມະຫາໄຊອີກເທື່ອໜຶ່ງເນາະ. ແຕ່ວ່າເຮົາຈະບໍ່ເຂົ້າບ້ານນີ້ເນາະ ເຮົາຈະໄປຕໍ່ ໄປທາງໜ້າເລື້ອຍໆ. ດຽວນີ້ຂີ່ໄວຫຼາຍກໍບໍ່ໄດ້ເນາະທ່ານຜູ້ຊົມເນາະ. ບ້ານທາງໜ້າກໍຈະເປັນບ້ານ ເຂົາເອີ້ນວ່າບ້ານຫຼັກ 3 ເນາະ ບໍ່ຮູ້ວ່າປ່ຽນຊື່ບ້ານຫຼືຫຍັງເນາະ ເພາະວ່າບ້ານຫຼັກ 3 ນີ້ແຕ່ດົນແລ້ວເນາະ. ບາງບ້ານເຂົາເຈົ້າກໍລວມກັນເປັນບ້ານດຽວກັນ ແລ້ວກໍປ່ຽນເປັນຊື່ໃໝ່. ແຖວນີ້ຖືວ່າເຖິງຈະເປັນທາງຢາງ ແຕ່ວ່າຢາງກໍເສື່ອມແລ້ວເນາະ ເພາະລົດໃຫຍ່ທ່ຽວຫຼາຍໆ ກໍເລີຍມັນບໍ່ຢາງແລ້ວ ທາງຂີ້ຫີນແທນແລ້ວ. ຖ້າເປັນກ່ອນໜ້ານັ້ນຢາງແທ້ໆເນາະ ເຂົາເຈົ້າປູໃໝ່ ແຕ່ຄືວ່າແລ້ວເນາະ ລົດໃຫຍ່ທ່ຽວຫຼາຍ ທາງກໍເພ ທາງເພຫຼາຍແລ້ວ. ຕ້ອງໄດ້ຂີ່ຊ້າໆ ໜັກກວ່າບ່ອນເກົ່າອີກເນາະ. ຄິດວ່າຈະໄດ້ບິດຄັນເລັ່ງຄັກໆເນາະ ບໍ່ໄດ້ບິດຊ້ຳເນາະ. ມາທາງເປັນແບບນີ້ກໍຕ້ອງໄດ້ຂີ່ຊ້າໄປຕາມລະບຽບແຫຼະ. ດຽວນີ້ເນາະ ເຂົາເຈົ້າຈະປ່ຽນເປັນຊື່ບ້ານໂພນຄຳແລ້ວເນາະ ບໍ່ແມ່ນບ້ານຫຼັກ 3 ແລ້ວເນາະ. ຫຼືວ່າບ້ານແກ້ງສະຫວ່າງ ມີຫຼາຍຊື່ບ້ານພຸ້ນລະ. ດຽວເຂົ້າໄປທາງນີ້ເປັນບ້ານໂພ ນທຳ ແຕ່ວ່າໃຫຍ່ກວ່ານັ້ນເປັນບ້ານແຈ້ງສະຫວ່າງເນາະທ່ານຜູ້ຊົມ ແຕ່ເຄີຍເອີ້ນເປັນບ້ານຫຼັກ 3 ຊື່ບ້ານແທ້ໆກໍໜ້າຈະເປັນບ້ານແຈ້ງສະຫວ່າງນັ້ນແຫຼະ. ທາງກໍຍາກອີ່ຫຼີເນາະທ່ານຜູ້ຊົມ. ເອົ້າ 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 ຂໍທາງແດ່ສູ. ຂຸມກໍຫຼາຍພໍສົມຄວນແລ້ວຕອນນີ້. ເຮົາຂີ່ມາໄກພໍສົມຄວນເນາະທ່ານຜູ້ຊົມ ຈຶ່ງຈະເຫັນປ້ຳນ້ຳມັນເນາະ ແຕ່ເຮົາອາດຈະບໍ່ໃສ່ນ້ຳມັນບ່ອນນີ້ເທື່ອເນາະ ອາດຈະໄປໃສ່ຢູ່ຂ້າງໜ້າພຸ້ນ ແຕ່ວ່າຖ້າຜູ້ໃດຂີ່ມາໄກແລ້ວ ກໍອາດຈະແວ່ໃສ່ໄດ້ເນາະ ນ້ຳມັນ. ຕ້ອງແຊງເນາະທ່ານຜູ້ຊົມນະ ຖ້າບໍ່ແຊງນີ້ ຂີ້ຝຸ່ນເຕັມຫົວໝົດແລ້ວເນາະ. ແຊງກໍຕ້ອງລະວັງແລ້ວ ທາງກໍເລີ່ມຍາກແລ້ວ ມີບ່ອນງ່າຍບ່ອນຍາກແລ້ວ ທາງນີ້ ທາງບ່ອນໃດມັນເພກໍເພ. ອັນນີ້ກໍຈະເລີ່ມເຂົ້າເຂດຊຸມຊົນແລ້ວເນາະ. ຊ້າຍມືກໍຈະເປັນວັດ ເຄີຍມາເທື່ອໜຶ່ງວັດນີ້ ເມື່ອຫຼາຍປີກ່ອນ. ເປັນຂຸມແບບນີ້ນະຜູ້ຊົມເນາະ ຂີ່ລົດກໍຕ້ອງລະມັດລະວັງ ຫຼົບຫຼີກຂຸມ. ອັນນີ້ບ້ານຢູ່ແຖວນີ້ກໍໜ້າຈະເປັນບ້ານໂພນສະອາດບໍ ຖ້າຈື່ບໍ່ຜິດນະທ່ານຜູ້ຊົມເນາະ. ແຕ່ຖ້າເວົ້າຜິດກໍຂໍອະໄພເນາະ. ຍັງຫາຊື່ບ້ານບໍ່ເຫັນ. ເປັນບ້ານໃຫຍ່ເນາະ ຈະເລີນພໍສົມຄວນ ທາງນີ້ ເພາະວ່າທາງປູຢາງມາຮອດກ່ອນໝູ່ເລີຍໂຕນີ້ ແລ້ວກໍແຜ່ກ່ອນໝູ່ເນາະ. ແນ່ນອນຈະເຫັນປ້າຍໄປທ່າແຂກກັບຍົມມະລາດເນາະ. ອັນນີ້ເຮົາກໍເລີ່ມແລ່ນໃສ່ເສັ້ນທາງຫຼັກໄດ້ແລ້ວເນາະ. ອັນນີ້ໜ້າຈະເປັນເສັ້ນທາງເລກທີ 13 ຫຼືຈັ່ງໃດເນາະ ທາງນີ້ ຖ້າຈື່ບໍ່ຜິດເນາະ ແມ່ນຫຼືບໍ່ແມ່ນບໍ່ຮູ້ເນາະ. ທາງນີ້ກໍຂີ່ໄວພໍສົມຄວນໄດ້ແລ້ວເນາະ ຂີ່ໄດ້ໄວແລ້ວ. ສັງເກດເຫັນບ້ານຢູ່ແຖວເນາະ ຜາງາມເນາະ ຜານີ້ໃກ້ໆຕິດກັບເຮືອນເລີຍອະ. ມີແຕ່ພູມີແຕ່ຜາແຖວນີ້. ທ່າແຂກຍັງປະມານ 38 ຫຼັກເນາະ ຈາກບ່ອນນີ້ໄປເນາະ. ເລີ່ມມີລົດຈັກແຊງມາທາງຫຼັງແລ້ວເນາະ ກໍຖືວ່າຂີ່ບໍ່ໄວປານໃດເນາະ ລົດຈັກທາງຫຼັງກໍສາມາດແຊງໄດ້ເນາະ. ບໍ່ຮູ້ວ່າເຂົາເຈົ້າຈະແຊງມາທັນຫຼືບໍ່. ຢາກບິດໄວກວ່ານີ້ເນາະທ່ານຜູ້ຊົມເນາະ ແຕ່ວ່າຢ້ານມີຂຸມທາງໜ້າເນາະ ດຽວຈະຫຼີກບໍ່ທັນກັນ. ເນາະ ລົດຈັກເຈົ້າກໍແຊງໄປແລ້ວເນາະ. ຖືວ່າເຂົາເຈົ້າກໍຂີ່ໄວພໍສົມຄວນຫັ້ນລະ ຈຶ່ງແຊງມາໄດ້. ອັນນີ້ເຮົາກໍຂີ່ ແຊງເຂົາເຈົ້າຄືນຈັກ ແລ້ວເຂົາເຈົ້າຍັງຂີ່ເທົ່ານັ້ນ. ແຖວນີ້ກໍຈະເປັນໂຄ້ງເນາະທ່ານຜູ້ຊົມເນາະ ມີໂຄ້ງໄປຕາມຮ່ອງພູນັ້ນແຫຼະ. ສ່ວນບ້ານຄົນກໍຕັ້ງຢູ່ແຄມທາງ. ດຽວນີ້ເຮົາມາທີ່ຫຼັກ ຍັງອີກ 36 ກິໂລແມັດກໍຈະຮອດທ່າແຂກແລ້ວເນາະທ່ານຜູ້ຊົມເນາະ. ດຽວຈະເລີ່ມແລ່ນລົດໄວຂຶ້ນ. ອາດຈະໃຊ້ເວລາອີກປະມານເຄິ່ງຊົ່ວໂມງ ຫຼື ປະມານນັ້ນລະເນາະ ເຖິງຈະຮອດທ່າແຂກ. ເພາະວ່າແລ່ນປະມານນີ້ກໍປະມານສັກ 60 ກິໂລແມັດຕໍ່ຊົ່ວໂມງເນາະ ຫຼືວ່າຫຼຸດນັ້ນເນາະ ເພາະວ່າບໍ່ສາມາດແນມເຫັນເຂັມໄດ້. ເຂັມກິໂລແມັດບໍ່ຂຶ້ນນະເນາະ ອາດຈະເດົາເອົາເນາະ ຕາມທີ່ເຄີຍຂີ່ມາກໍປະມານນີ້ ກໍຈະປະມານ 60 70 ປະມານນັ້ນ ຫຼືວ່າໜ້ອຍກວ່ານັ້ນ. ຖ້າແລ່ນປະມານ 60 ກິໂລແມັດຕໍ່ຊົ່ວໂມງ ກໍຈະຮອດພຸ້ນພາຍໃນ 30 ນາທີ. ແຕ່ອາດຈະຊ້າແດ່ເປັນບາງບ່ອນເນາະ ເພາະວ່າອາດຈະຂີ່ໄວ ຮັກສາເງິນຄວາມໄວໄດ້ປະມານນັ້ນຕະຫຼອດເນາະ ອາດຈະຊ້າແດ່ ເຈີມີຂຸມກໍຈະຫຼຸດຄວາມໄວລົງ. ສະອອນແຕ່ທາງນີ້ເນາະທ່ານຜູ້ຊົມເນາະ ມີແຕ່ປ່າໄມ້ ປ່າໄມ້ຂຽວງາມເນາະ. ແຕ່ນີ້ພູຜາເຢັນ. ທາງແຖວນີ້ຕັ້ງແຕ່ລຸ້ນພໍ່ລຸ້ນແມ່ນີ້ ຍັງເປັນປ່າຕຶບເນາະ ທາງເປັນທາງດິນແດງ ເປັນຕາຢ້ານເນາະ ສະໄໝກ່ອນເນາະ. ຕອນນີ້ສະດວກສະບາຍແລ້ວ ເຂົາເຈົ້າພັດທະນາຫຼາຍແລ້ວ.ນີ້ເຂດຊຸມຊົນເນາະທ່ານຜູ້ຊົມ ຕ້ອງໄດ້ຫຼຸດຄວາມໄວລົງແລ້ວເນາະ. ແຖວນີ້ໜ້າຈະເປັນພວກຄ້າຍທະຫານເນາະ ຢູ່ຂວາມືນີ້ ຄ້າຍທະຫານ ມາຮຽນຄ້າຍທະຫານ ຫຼືວ່າຕຳຫຼວດທີ່ໜ້າຈະຮຽນຢູ່ແຖວນີ້ເນາະ. ຕົວນີ້ມັນເປັນຄ້າຍຕຳຫຼວດ ຫຼື ຄ້າຍທະຫານຕົວນີ້. ຍາມແລງຈະເຫັນໄອ້ນ້ອງທະຫານເຮົາຍ່າງໄປຍ່າງມາແຖວນີ້ນະ. ສ່ວນຫຼາຍກໍຈະເປັນລົດພ່ວງເນາະ ທ່ານຜູ້ຊົມເນາະ. ຖືວ່າຍັງດີເນາະມື້ນີ້ເນາະ ລົດພ່ວງ ລົດອັນນີ້ບໍ່ຄ່ອຍຈະຫຼາຍ. ເລີຍ. ແຊງກ່ອນເນາະ. ລົດໃຫຍ່ເລີ່ມຫຼາຍແລ້ວເນາະທ່ານຜູ້ຊົມເນາະ. ສັງເກດເຫັນທາງຊ້າຍມືເຮົານະ ລົດໃຫຍ່ທ່ຽວໄປທ່ຽວມາຫຼາຍເນາະ. ຖືວ່າເປັນເລື່ອງປົກກະຕິເນາະ ແຖວນີ້ມີລົດໃຫຍ່ ເພາະເປັນເສັ້ນທາງຫຼັກຂົນໄປທາງຫວຽດພຸ້ນເນາະ. ຊົມເນາະ ຂ້າງໜ້າທີ່ຮອດນີ້ຈະເປັນລັກສະນະຄ້າຍໆກັບຫ້ອມຜາເນາະ ມີຜາທັງສອງດ້ານ ຄືເບື້ອງຊ້າຍ ແລະ ເບື້ອງຂວາເລີຍ ແລ້ວກໍມີທາງອີກຜ່ານເຄິ່ງກາງ. ຖືວ່າຜາແຖວນີ້ນີ້ຖືວ່າສຸດຍອດເລີຍເນາະ ແຖວນີ້ເນາະ ເສັ້ນທາງກໍຕິດແປະຜາເລີຍ. ດຽວເຮົາໄປເບິ່ງຄວາມງົດງາມຂອງມັນນຳກັນວ່າມັນຊິງາມປານໃດເນາະ. ແຕ່ອາດຈະຍັງບໍ່ແມ່ນຜານີ້ເນາະ ຜາຂ້າງໜ້າເນາະ ຂ້າງໜ້າມັນຈະເປັນຜາທັງສອງດ້ານເລີຍ. ບ່ອນນັ້ນມັນຈະເປັນລັກສະນະຄ້າຍກັບເປັນບ່ອນທ່ອງທ່ຽວເລີຍເນາະ ແລ້ວກໍມັນຈະມີແຍກເຂົ້າໄປຖ້ຳນ້ອຍຖ້ຳໃຫຍ່. ຕອນນີ້ເຮົາຢູ່ຫຼັກກິໂລແມັດທີ 26 ແລ້ວເນາະ. ເວົ້າງ່າຍໆກໍຄືອີກປະມານ 25 26 ຫຼັກ ຈຶ່ງຈະຮອດທ່າແຂກເນາະ. ເສັ້ນທາງແຖວນີ້ສະດວກເນາະ ແຖວນີ້ເນາະ ສາມາດບິດໄປບິດມາໄດ້ສະບາຍ. ຂຸມກໍບໍ່ຄ່ອຍມີແລ້ວເສັ້ນທາງແຖວນີ້ ເພາະມັນຈະເປັນທາງຫຼັກແລ້ວ. ເຈົ້າກໍອາດຈະເຮັດດີກວ່າທາງທົ່ວໄປ. ທາງທົ່ວໄປອາດຈະເປັນລັກສະນະຄ້າຍກັບວ່າບໍລິສັດຮັບເໝົາມາເຮັດ ມັນບໍ່ໜາເນາະ ບໍ່ໄດ້ມາດຕະຖານ ຫຼືວ່າຈັ່ງໃດ ຫຼືວ່າລົດໃຫຍ່ທ່ຽວຫຼາຍໂພດ ກໍເລີຍເປ່ເພໄວ. ຊີມັງເນາະ ໂຮງໂມ້ຫີນ ເຂົາເຈົ້າເອົາຜາລະເບີດຜາເຮັດເປັນຊີມັງ. ບໍ່ຮູ້ວ່າອະນາຄົດຕໍ່ໜ້າຈັກປີນີ້ ຜາແຖວນີ້ກໍຈະ ໜ້າຈະໝົດໄປນະ ເພາະເຂົາເຈົ້າມາເຮັດແບບນີ້ ມາຖະຫຼົ່ມຜາເຮັດຊີມັງກໍໝົດ. ແຕ່ປັດຈຸບັນນີ້ກໍຍັງມີຜາຫຼາຍໜ່ວຍຢູ່ເນາະ ເຂົາເຈົ້າຍັງຖະຫຼົ່ມບໍ່ໝົດ. ບາງໜ່ວຍກໍລົງແລ້ວເນາະ ບາງໜ່ວຍກໍກຳລັງເລີ່ມຖະຫຼົ່ມລົງ. ມັນເຮົາຈະໄປເຕີມຢູ່ທາງໜ້າເນາະ. ໂຕນີ້ປ້ຳເຂົາເຈົ້າປິດດີນະ ບໍ່ເຫັນຄົນມານັ່ງ. ເນາະ ທີ່ເວົ້າໃຫ້ຟັງເນາະ ວ່າມັນເປັນ ມີທາງຜ່ານ ກໍຖືວ່າເປັນໂຄ້ງອັນຕະລາຍພໍສົມຄວນເນາະ. ນີ້ເນາະ ມື້ກີ້ນີ້ເຊັດຂີ້ຝຸ່ນອອກເນາະ. ປົກກະຕິນີ້ແຖວນີ້ນີ້ຄົນຈະມາທ່ຽວຫຼາຍເນາະ ແຕ່ວ່າຕອນນີ້ບໍ່ຮູ້ວ່າເຂົາເຈົ້າປິດຫຼືບໍ່ເນາະ. ຕອນນີ້ຄືວ່າບໍ່ຄ່ອຍຈະມີຄົນລະ ເຂົາເຈົ້າເຊົາແລ້ວຫຼືຈັ່ງໃດ. ອັນນີ້ສອງຟາກຂ້າງທາງນີ້ຈະມີແຕ່ພູມີແຕ່ຜາຫັ້ນແຫຼະ. ຖືວ່າເປັນແຫຼ່ງທ່ອງທ່ຽວທີ່ງາມເນາະ ແຕ່ວ່າເຂົາເຈົ້າເຊົາພັດທະນາຫຼືຈັ່ງໃດ ບໍ່ຄ່ອຍຈະມີຄົນມາທ່ຽວແລ້ວ. ແຖວນີ້ກໍສຸດແຕ່ງາມເນາະທ່ານຜູ້ຊົມເນາະ ໃກ້ພູໃກ້ຜາ ອາກາດເຢັນສະບາຍ. ຈະເປັນລັກສະນະຄ້າຍໆກັບຊານເມືອງທ່າແຂກແລ້ວເນາະ. ເຂົ້າໃກ້ເມືອງທ່າແຂກເຂົ້າເຕັມທີ່ແລ້ວເນາະ, ຍັງປະມານ 10 ປາຍຫຼັງ ກໍຈະເຂົ້າຮອດຕົວເມືອງ. ແຖວນີ້ນີ້ມີຖ້ຳ ມີບ່ອນທ່ອງທ່ຽວຫຼາຍເນາະ, ມີນັກທ່ອງທ່ຽວມາທ່ຽວກັນຫຼາຍ. ແຕ່ວ່າຊ່ວງນີ້ນີ້ບໍ່ແນ່ໃຈວ່າມີມາທ່ຽວບໍ່ ເພາະວ່າມັນບໍ່ມີນ້ຳເທື່ອເນາະ. ຫຼາຍນັກທ່ອງທ່ຽວເຂົາເຈົ້າກໍມາຫຼິ້ນນ້ຳ ຫຼິ້ນອະໄລຕາມພູຕາມຜານີ້ ມັນມີບ່ອນໃຫ້ຫຼິ້ນ ບ່ອນໃຫ້ທ່ຽວ. ແລ້ວກະອີກສ່ວນໜຶ່ງກໍຈະເປັນຊາວເມືອງທ່າແຂກ ເຂົາເຈົ້າອອກມາຫຼິ້ນຢູ່ທາງນີ້ ເວລາພັກຜ່ອນເຈົ້າ. ອີກປະມານ 10 ຫຼັກກໍຈະຮອດທ່າແຂກແລ້ວນະທ່ານຜູ້ຊົມເນາະ. ຂີ່ລົດຈາກທ່ານມານີ້ກໍ 20 ປາຍຫຼັກແລ້ວ ຈາກບ່ອນທີ່ບອກ ແຕ່ຖ້າຈາກບ່ອນທີ່ມາແທ້ໆ ກໍກາຍ 20 ປາຍຫຼັກເນາະ. ມືອງທ່າແຂກເຕັມທີ່ແລ້ວເນາະ. ຊິສັງເກດເຫັນບ້ານຊາວບ້ານຂອງ ຫຼັງຄາເຮືອນຂອງຊາວເມືອງທ່າແຂກ. ດຽວໜ້າຈະໄດ້ໄປເຕີມນ້ຳມັນແລ້ວເນາະ. ເອົາເຕັມຖັງ. ຖືວ່າໝົດນ້ຳມັນຫຼາຍພໍສົມຄວນແລ້ວມານີ້.